ະບາຍດີ, ຂ້າພະເຈົ້າຊື່ ທ້າວ ສຸລິຍາ. ມື້ນີ້ຂ້າພະເຈົ້າຈະມາແກ້ບົດຝຶກຫັດວິຊາເສັ້ນເລຂາ ເປັນຄຳຖາມຂໍ້ທີ 12 ເນາະ. ຄຳຖາມຂໍ້ທີ 12 ນີ້ເພິ່ນບອກວ່າ ລັດສະໝີແສງເສັ້ນໜຶ່ງສະທ້ອນຢູ່ໜ້າແວ່ນພຽງ. ຈົ່ງຄິດໄລ່ມຸມປິ່ນຂອງລັດສະໝີແສງເສັ້ນສະທ້ອນ ໃນເມື່ອແວ່ນປິ່ນໄປມຸມອັນຟາໄດ້ໜຶ່ງ. ລັດສະໝີແສງຮອດບໍ່ປ່ຽນແປງ. ບາດນີ້ຈົ່ງຈຳແນກໃນສອງກໍລະນີ, ໜຶ່ງແມ່ນແກນຂອງຈານປິ່ນຜ່ານເມັດຮອດ, ສອງນີ້ແກນປິ່ນແມ່ນແກນທີ່ບໍ່ຈຳກັດ. ໂອເຄ, ບາດນີ້ເຮົາມາເບິ່ງຮູບຢູ່ໃນນີ້. ຮູບໂຕນີ້ແມ່ນເຮົາແຕ້ມຕາມປາກົດການຂອງບົດເລກຕາມຂໍ້ທີ 12 ເນາະ. ເພິ່ນບອກວ່າລັດສະໝີແສງເສັ້ນໜຶ່ງສະທ້ອນຢູ່ໜ້າແວ່ນພຽງເນາະ. S ນີ້ເຮົາໝາຍເປັນ ເສັ້ນ S ນີ້ເຮົາໝາຍເປັນລັດສະໝີແສງເສັ້ນໜຶ່ງສະທ້ອນຢູ່ໜ້າແວ່ນພຽງເນາະ ລະຫວ່າງແວ່ນຕົວທີໜຶ່ງນີ້ກັບແວ່ນຕົວທີສອງນີ້. ແວ່ນຕົວທີສອງນີ້ແມ່ນໄດ້ຈາກແວ່ນທີ່ເຮົາປິ່ນເນາະ. ແລ້ວຄຳຖາມຖາມວ່າ ຈົ່ງຄິດໄລ່ມຸມປິ່ນຂອງລັດສະໝີເສັ້ນແສງສະທ້ອນເນາະ. ບາດນີ້ເຮົາມາເບິ່ງຕົວທີໜຶ່ງນີ້ກ່ອນເນາະ. ເຮົາມາເບິ່ງຕົວທີໜຶ່ງນີ້ ໃນເມື່ອທີ່ເຮົາຍັງບໍ່ທັນໄດ້ປິ່ນແວ່ນເນາະ, ໃນເມື່ອລັດສະໝີແສງຮອດໄປກະທົບໃສ່ໜ້າແວ່ນພຽງໂຕທີໜຶ່ງນີ້ເນາະ ໂດຍມຸມຮອດເທົ່າມຸມສະທ້ອນ ກໍຄືມຸມ I ເທົ່າມຸມ I ຂີດເນາະ. ບາດນີ້ຈາກຮູບໂຕທີໜຶ່ງນີ້ ເວລາເຮົາປິ່ນແວ່ນເນາະ, ເວລາເຮົາປິ່ນແວ່ນໂຕທີໜຶ່ງນີ້ປຶບ ແລ້ວນີ້ ແວ່ນໂຕເຮົາປິ່ນນີ້ເຮົາໝາຍເປັນແວ່ນໂຕທີສອງເນາະ, ແລ້ວເວລາເຮົາປິ່ນນີ້ຈະເກີດເປັນມຸມອັນຟາໄດ້ໜຶ່ງຢູ່ນີ້ເນາະ. ແລ້ວຄຳຖາມຍັງບອກວ່າ ລັດສະໝີແສງຮອດບໍ່ມີການປ່ຽນແປງ, ສະແດງວ່າເສັ້ນລັດສະໝີ ກໍຄືເສັ້ນ S ນີ້ເນາະ ແມ່ນລັດສະໝີແສງຮອດບໍ່ມີການປ່ຽນແປງ. ໃນເມື່ອທີ່ລັດສະໝີແສງໂຕນີ້ບໍ່ມີການປ່ຽນແປງເນາະ ແລ້ວໄປກະທົບໃສ່ໜ້າແວ່ນພຽງໂຕເຮົາປິ່ນນີ້ ແລ້ວຈະເກີດມີລັດສະໝີແສງສະທ້ອນ ໂດຍມຸມຮອດເທົ່າມຸມສະທ້ອນ ຄືມຸມເບຕາເນາະ ເທົ່າກັບມຸມເບຕາຂີດເນາະ. ເວລາແສງສະທ້ອນໂຕນີ້ຈະເກີດເປັນມຸມຟີໂຕນີ້ເນາະ ຈະເກີດເປັນມຸມ. ແລ້ວຄຳຖາມຖາມເຮົາວ່າ ຈົ່ງຄິດໄລ່ມຸມປິ່ນຂອງລັດສະໝີແສງເສັ້ນສະທ້ອນເນາະ ກໍຄືມຸມຟີໂຕນີ້. ເວລາເຮົາປິ່ນແວ່ນປຶບ ລັດສະໝີແສງຮອດຈະມາສະທ້ອນໃສ່ແວ່ນໂຕເຮົາປິ່ນ ຈະໄປກະທົບໃສ່ໜ້າແວ່ນໂຕທີ່ເຮົາປິ່ນນີ້ ຈະເກີດມີລັດສະໝີແສງເສັ້ນສະທ້ອນ ໂດຍມຸມຮອດເທົ່າມຸມສະທ້ອນເນາະ. ສະນັ້ນເຮົາຕ້ອງຊອກຄ່າຂອງຟີ ຄືມຸມປິ່ນຂອງລັດສະໝີແສງສະທ້ອນ. ໂອເຄ ແລ້ວຄຳຖາມຍັງບອກວ່າ ແກນປິ່ນແມ່ນແກນທີ່ບໍ່ຈຳກັດເນາະ. ແກນປິ່ນແມ່ນແກນທີ່ບໍ່ຈຳກັດ. ແກນປິ່ນຢູ່ໃສ? ເຮົາມາເບິ່ງຢູ່ໃນນີ້ ຈຸດ O ນີ້ເປັນແກນປິ່ນເນາະ ວ່າຈຸດປິ່ນ. ແວ່ນໂຕນີ້ເນາະ ທຳອິດເນາະ ຮູບໂຕທີໜຶ່ງນີ້ແມ່ນແວ່ນທີ່ຍັງບໍ່ທັນໄດ້ປິ່ນ. ຄຳວ່າແກນປິ່ນແມ່ນແກນທີ່ບໍ່ຈຳກັດ. ບໍ່ຈຳກັດຄືແນວໃດ? ແວ່ນໂຕນີ້ ເຮົາຈະປິ່ນມານີ້ກໍໄດ້ເນາະ ເຮົາຈະປິ່ນລົງໃດກໍໄດ້ໝົດ. ສະນັ້ນ ເຂົາຈຶ່ງຂຽນວ່າ ແກນປິ່ນແມ່ນແກນທີ່ບໍ່ຈຳກັດ. ບາດນີ້ເພື່ອຢາກຄິດໄລ່ມຸມຟີໂຕນີ້ ກໍຄືມຸມປິ່ນຂອງລັດສະໝີແສງເສັ້ນສະທ້ອນເນາະ. ຂ້າພະເຈົ້າມີຢູ່ໃນສອງກໍລະນີແກ່. ກໍລະນີທີໜຶ່ງ ເອົາມຸມຟີໂຕນີ້ເທົ່າກັບ ກໍ 10 ລົບອັນຟາ. ກໍ 10 ໄດ້ມາຈາກໃສເນາະ? ກໍ 10 ແມ່ນໄດ້ຈາກເວລາເຮົາປິ່ນແວ່ນໂຕນີ້ ເຮົາຈະຂີດເສັ້ນຕັ້ງສາກ ກໍຍ້ອນວ່າເພື່ອມຸມຮອດເທົ່າມຸມສະທ້ອນເນາະ. ເວລາເສັ້ນສາກໂຕນີ້ ໂຕນີ້ຈະສາກກັບໜ້າແວ່ນພຽງໂຕທີສອງເນາະ ເສັ້ນສາກໂຕນີ້ ມຸມສາກກໍຄືມຸມກໍ 10 ມາລົບໃຫ້ມຸມອັນຟາເນາະ ເຮົາກໍຈະໄດ້ມຸມຟີໂຕນີ້. ກໍລະນີທີສອງ ເຮົາຂຽນເປັນສົມຜົນເນາະ ສົມຜົນນີ້ກໍຄືມຸມເບຕານີ້ເທົ່າກັບມຸມ I ຄືມຸມຮອດບວກໃຫ້ມຸມອັນຟາເນາະ ເຮົາມາເປັນສົມຜົນທີໜຶ່ງ. ບາດນີ້ເບຕາຂີດເທົ່າກັບມຸມຟີບວກໃຫ້ມຸມ I ຂີດລົບໃຫ້ມຸມອັນຟາ ເຮົາມາເປັນສົມຜົນທີສອງ. ເຊິ່ງເຮົາຮູ້ແລ້ວວ່າ ລັດສະໝີແສງເນາະ ໃນເມື່ອທີ່ມັນສະທ້ອນຢູ່ໜ້າແວ່ນພຽງ ຕ້ອງ ມຸມຮອດເທົ່າມຸມສະທ້ອນເນາະ ຄືໂຕນີ້ເນາະ ມຸມ P ນີ້ເທົ່າກັບມຸມ P ຂີດ ແລະ ມຸມ I ນີ້ເທົ່າກັບມຸມ I ຂີດ ກໍຄືມຸມຮອດເທົ່າມຸມສະທ້ອນເນາະ. ບາດນີ້ ສະນັ້ນ ເຮົາຕ້ອງເອົາສົມຜົນທີໜຶ່ງເທົ່າສົມຜົນທີສອງ ແລ້ວຄິດໄລ່ອອກມາ ແລ້ວກໍຖອນຄ່າຂອງ P ກໍຄືມຸມປິ່ນຂອງລັດສະໝີແສງສະທ້ອນເນາະ ເທົ່າກັບ 2 ອັນຟາ. ຂໍ້ນີ້ກໍໝົດພຽງເທົ່ານີ້.